ເອົາ ທັກທາຍສະບາຍດີເນາະ FC ທັງຫຼາຍເນາະ. ມື້ນີ້ກະບັນຍາກາດຊິເຊົ້າໆເນາະ ຍາມເບັດຍາມມອງຄືເກົ່າເນາະ. ອາກາດກະຊິຄຶ້ມໆແຕ່ເຊົ້ານີ້ເນາະ. ໄດ້ຍິນສຽງນົກສຽງກາຮ້ອງແຊວໆແຕ່ເຊົ້າໆ ຊອກຢູ່ຫາກິນພີ່ນ້ອງເອີຍ. ຕີນພູຕີນຜາຄືເກົ່າ ລຽບສາຍເຊບັ້ງຮຽງເນາະ ຊອກຢູ່ຫາກິນ ນ້ຳຂຽວອຸ້ມທຸ່ມຢູ່. ມື້ນີ້ກໍມາລຸ້ນນຳກັນເນາະ ອັນນ້ອງຊາຍເພິ່ນໄປຢາມມອງເນາະ ພຸ້ນ ຟາກພຸ້ນເນາະ. ເຮົາມາລຸ້ນວ່າຊິໄດ້ຈັກໂຕເນາະ ອັນນີ້ເຮົາເບິ່ງເນາະ ເພິ່ນກຳລັງຢາມມອງພຸ້ນເນາະ ວ່າຊິໂຊກຊິໝານສ່ຳໃດມື້ນີ້. ເອົາ ມາລຸ້ນນຳກັນ ໄດ້ຈັກສີ່ຫ້າໂຕກໍພໍໄດ້ປົນໃຄແດ່. ເບິ່ງນຳກັນເນາະ. ເອົາມາພີ້ເລີຍກໍໄດ້ ນີ້ມາໃສ່ຢູ່ພີ້. ເອົາມາລຸ້ນນຳກັນເນາະ ເບິ່ງເພິ່ນລອຍຕັດມານີ້ ໄດ້ຢູ່ບໍ່ ສີ່ຫ້າໂຕ ພໍໄດ້ກິນຢູ່ບໍ່? ລອຍມາແລ້ວເນາະ ເພາະວ່າເພິ່ນໄປຢາມແຊ່ມອງຟາກເບື້ອງນັ້ນເນາະ ຕີນຜາເບື້ອງນັ້ນເນາະ. ຈັ່ງໃດ ໝານຢູ່ບໍ່? ເອົາມາເບິ່ງ ເບິ່ງນຳກັນເນາະ ມາລຸ້ນນຳກັນ ພໍໄດ້ກິນຢູ່ບໍ່? ອໍ ພໍໄດ້ຢູ່ໄດ໋ ສີ່ຫ້າໂຕນີ້ແຫຼະ ບໍ່ຫຼາຍກໍໄດ້. ເອົາມາເບິ່ງແດ່ ຍໍໆແດ່ວະ ຍໍໃຫ້ເບິ່ງແດ່ ໃຫ້ FC ເບິ່ງແດ່. ໂອ້ ໝານຢູ່ໄດ໋ພີ່ນ້ອງ. ອໍ ໂຕ ເອົາ ຢ່າພາວ ຢ່າພາວປົງ ຢ່າພາວປົງ. ໂອ້ຍ ເບິ່ງກັນ ເບິ່ງກັນ ເບິ່ງປາຫຍັງນີ້. ອໍ ປາໄລໄກ່ພີ່ນ້ອງເອີຍ. ໂອ້ ມີແຕ່ປາໄລໄກ່ ໄກ່ຕ້ອຍຢູ່. ຫໍ ຫັ້ນໆໆ ເຫັນບໍ່? ໂອ້ ໄດ້ຫຼາຍ ໄດ້ຫຼາຍ. ປົງ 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 ບ່ອນນີ້ແຫຼະ ປົງບ່ອນນີ້ແຫຼະ ປົງປະນີ້ແຫຼະ. ນີ້ ເຫັນບໍ່? ພໍໄດ້ປົນແຕ່ລະມື້ ໃສ່ແບບທຳມະຊາດນີ້ແຫຼະພີ່ນ້ອງ. ເຫັນບໍ່? ເອົາມາລຸ້ນອີກດ່າງທີສອງເນາະພີ່ນ້ອງເນາະ. ເພິ່ນລົງໄປຢາມຢູ່ດ່າງທີສອງ. ດ່າງໂຕນີ້ຖືວ່າພໍໄດ້ແກ່ເນາະ. ມາເບິ່ງດ່າງຮັດສາມບາດນີ້ ຊິໄດ້ຢູ່ບໍ່ດ່າງໂຕນີ້? ຄືຊິບໍ່ໄດ້ແລ້ວດ່າງໂຕນີ້. ເບິ່ງກ່ອນວ່າບໍ່ໄດ້ເນາະ ບາງທີມັນຕ່ຳກໍມີ. ມອງໂຕນີ້ນີ້ ຄັນຖືກແລ້ວ ລະດັບປານິນປາກິນຫຍ້າແລ້ວໄດ໋ໂຕນີ້ນະ. ໂລມາ. ປາສະຫຼາມກໍມີ ປາສະຫຼາມຊິບືດ ຖືກຕະຫຼອດ. ໂລມາບໍ່ໄດ້ລ້ຽງ. ປາກ້ອນຫີນ ເພາະວ່າໃສ່ມື້ຄືນນີ້ແຫຼະ ເອົາກ້ອນຫີນມອງ ຕີນມອງມັນເບົາເນາະ ກໍເລີຍເອົາກ້ອນຫີນມາເຕັງ ມາເຕັງ ເຕັງໃຫ້ມັນຈົມເນາະ ມອງເຮົາ. ເບິ່ງຄັນໝານນີ້ກະຊິຫາຊື້ມອງໃໝ່ອີກ ຊິພາໄປແຊ່ມອງແລ້ວບັດນີ້. ລຸ້ນນຳກັນດ່າງໂຕນີ້ ໄດ້ປາຈາດໃຫຍ່ຈັກໂຕຈັກໃດກໍຍັງໄຄ. ນີ້ແຫຼະ ຊອກຢູ່ຫາກິນພີ່ນ້ອງເອີຍ ຊີວິດຢູ່ບ້ານນອກຄອກນາເຮົາ. ໃຜເຫັນກໍກົດໄລກົດແຊໃຫ້ບ່າວບ້ານນອກແດ່ເດີ ວິຖີຊີວິດບ່າວບ້ານນອກບັດນີ້ແຫຼະ. ນເອົາກ້ອນຫີນເຕັງໄວ້ ແລ້ວເພິ່ນແກະກ້ອນຫີນອອກເນາະ. ປຸ້ນ ປາມັນບ່ອນຢູ່ນີ້ ຢູ່ລຸ່ມ ຢູ່ເລິກພຸ້ນ ປາຈາດ. ຫວັງຍາວນະ ຫວັງຕົວນີ້ ປານີ້ກໍພໍໄດ້ຢູ່ ຫາກມັນບໍ່ອອກຕາມແຄມເບິ່ງນີ້. ນົກໄປຊ່າງຮ້ອງກ້ອຍໆ ໄກ່ບໍ່? ໄກ່ ໄກ່ປ່າ. ໄດ້ຍິນບໍ່ສຽງຫັ້ນ ສຽງນົກ ສຽງກາ ສຽງໄກ່ ພີ່ນ້ອງເອີຍ ໄກ່ກະຕາກນະ ໄກ່ນະ ນີ້ ແກວກ ແກວກຢູ່ພຸ້ນ ຕີນຜາພຸ້ນ ພີ່ນ້ອງ ພຸ້ນ ຢູ່ພຸ້ນລະ ເດ້ ສຽງໄກ່ປ່າກະຕາກ. ບັນຍາກາດຍາມເຊົ້າໆ ໂງ່ນຫີນໃຫຍ່ນີ້ ປາຫຼາຍບໍ່ນີ້ເນາະ ເປັນປາຄຶງບໍ່ ປາກົດບໍ່ ຢູ່ໃນນີ້ເນາະ ວັງທຳມະຊາດ ງາມໆ ລຽບຕາມນີ້ ມີແຕ່ເງົາໄມ້ໂງ່ນຫີນ ພີ່ນ້ອງເອີຍ. ສຽງໄກ່ກະຕາກແຕ່ເຊົ້າ ມັນຕື່ນເດ້ ມັນໄດ້ຍິນສຽງຄົນເນາະ ມັນນອນຕາມແຄມ ມັນຊິລອງລົງຊອກຢູ່ຫາກິນ. ຫື ມີລຸ້ນຫວາ? ຕີງບໍ່? ແມ່ນຫຍັງ? ປາໂລມາ. ໂອ້ ຫັ້ນ ພີ່ນ້ອງ ຖືກແລ້ວພີ່ນ້ອງ ປາຈາດ ປາຈາດໂຕໜຶ່ງ. ຈັກປາຈາດ ຈັກປາຫຍັງ ຍັງບໍ່ຮູ້ ປາຈາດແນ່ໆ ນີ້ ນີ້ມີລຸ້ນແລ້ວພີ່ນ້ອງ ນີ້ ຫັ້ນ ນີ້ ຫັ້ນຖືກແລ້ວ ຖືກໂຕໃຫຍ່ໂລດ ປາຈາດ ນີ້ ລຸ້ນແລ້ວ ລຸ້ນແລ້ວພີ່ນ້ອງ ພຸ້ນ ຫັ້ນ ບໍ່ຫຼຸດດອກມອງອັນນີ້ ເດ້ ເຫັນບໍ່ພີ່ນ້ອງ ໄດ້ໂຕໜຶ່ງແລ້ວ ເອົາປາຈາດມັນອອກຕາມຫວັງ ຫັ້ນເດ້ ມັນກະຕາກແລ້ວມັນກະແກວເນາະ ຍາມນີ້ໄກ່ປ່າເລີ່ມແກວແລ້ວ ແກວ ແກວ ແກວ. ໄດ້ແລ້ວໂຕໜຶ່ງເນາະ ລຸ້ນແລ້ວ ເຫັນໄດ໋ ເບິ່ງແຖວສຸດພຸ້ນແຫຼະ ຊິໄດ້ຢູ່ບໍ່? ເພາະວ່າສ່ວນຫຼາຍນະ ປາຈາດນີ້ ຖ້າເຮົາແຊ່ເບື້ອງນັ້ນນະ ມັນຈະອອກເນາະປາ ແຕ່ມັນບໍ່ອອກເບື້ອງນີ້. ໄດ້ໂຕໜຶ່ງແລ້ວ ມັນຊິລົງກິນນ້ຳພີ່ນ້ອງ ໄກ່ລົງກິນນ້ຳເນາະ ແກວກ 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 ແກວກ. ເອົາອີກແມ້ ລຸ້ນອີກແມ້ ຈັກໂຕຈັກໄດ້ນີ້ ຫາກະໄດ້ໂຕໜຶ່ງ. ນະ ໂອເຄ ໂກ ໂອເຄ ໂກ ພີ່ນ້ອງ ປາບໍ່ ເຫັນບໍ່ ກ້ອນຫີນໃຫຍ່. ໂອ້ຍ ເຕັງກ້ອນຫີນໃຫຍ່ໂພດ ຈົນຄິດວ່າປາໃນພຸ້ນແຫຼະ ຮະ ພີ່ນ້ອງ ໄດ້ຍິນບໍ່ສຽງໄກ່ຮະ ພຸ້ນ ກວາກ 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 ມັນກ່ອຍເນາະ ກ່ອຍແຕ່ເຊົ້າ. ໝົດເນາະ ເພາະວ່າເລິກເຕີບເນາະ ແຖວນີ້ ນ້ຳເລິກເຕີບນີ້ ສຸດແລ້ວ ຍັງບໍ່ໄດ້ ໄດ້ໂຕດຽວຊື່ໆ. ສຽງນົກເປົ້າຢູ່ເທິງພຸ້ນເນາະ ພຸ້ນ ຢູ່ເທິງພຸ້ນ ໂອ້ຍ ໂອ້ໂອ້ ສຽງນົກເປົ້າພີ່ນ້ອງ. ສຽງນົກເປົ້າ ສຽງໄກ່ ຫັ້ນ. ສຽງໄກ່ມັນ ແກວກ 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 ພຸ້ນແຫຼະ ຢູ່ພູໄມ້ຢູ່ພຸ້ນເນາະ ຕີນ. ໂອ້ ໄກ່ໃຫຍ່ແຫຼະອັນນັ້ນ. ໂຕໃຫຍ່ເລີຍໄກ່. ສຽງຄືຢູ່ບໍ່ໄກ່? ສຽງໄກ່ເນາະ ເມື່ອກີ້ນີ້ມັນກະຕາກ ອັນນີ້ໄກ່ມັນຮ້ອງແກວກ ແກວກ ແກວກ ແກວກ. ພຸ້ນ ຕີນພູຕີນຜາ ທຳມະຊາດງາມໆ ຢູ່ທີ່ຕີນພູຜາບັງ. ພຸ້ນ ໄກ່ບິນຢູ່ທາງລຸ່ມພຸ້ນເນາະ ເນາະ. ໂອ້ ມັນໄດ້ຍິນສຽງກ້ອຍແລ້ວກໍມັນມາແລ້ວແຫຼະ ພຸ້ນ ຢູ່ໃຕ້ພຸ້ນໄກ່. ນະ ໂຕຜູ້ຊິມາແລ້ວ ກະຕາກ. ນີ້ແຕງມອງເນາະ ຊິບໍ່ໄດ້ເນາະ ດ່າງໂຕນີ້ໄດ້ໂຕດຽວພີ່ນ້ອງເອີຍ. ນີ້ແຫຼະ ຊອກຢູ່ຫາກິນເນາະ ບັດໄດ້ບັດບໍ່ໄດ້ຫັ້ນແຫຼະ. ໂອ້ ເຖິງ ອ່ານ ເຫັນບໍ່ ສຽງມັນ ກ້ອຍ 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 ກ້ອຍ. ບໍ່ພາແປງກໍໄດ້ ຮຸບໂລດ ຮຸບ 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 ແລ້ວບັດແລ້ວຈັ່ງແປງ. ທຳມະຊາດງາມໆ ພີ່ນ້ອງເອີຍ ແຄມພູແຄມຜາ ພຸ້ນ ສຽງໄກ່ ກ້ອຍກີ້ກອກ ກ້ອຍກີ້ກອກ. ໄດ້ປາຈັດໂຕໜຶ່ງ ດ່າງໂຕນີ້ ພີ່ນ້ອງເອີຍ. ສອງດ່າງແລ້ວເນາະ ຖືວ່າດ່າງໂຕນີ້ໄດ້ໂຕໜຶ່ງ ໂຕໜຶ່ງກະມອງຮັດສາມນະ ຖືວ່າໃຫຍ່ເຕີບເດ້. ຫາ ສຽງນົກ ສຽງໄກ່ພີ່ນ້ອງເອີຍ ໄກ່ໂຕເມື່ອກີ້ນີ້ແຫຼະ ມັນຍັງກ້ອຍຢູ່ ແກວກ ແກວກ ແກວກ. ຈັບມາຕົບ ບໍ່ໄດ້ກ້ອຍເລີຍ. ນີ້ແຫຼະຄວາມອຸດົມສົມບູນທຳມະຊາດຢູ່ບ້ານນອກຄອກນາເນາະ ເຂດປ່າສະຫງວນລະວິງລະເວີນເຮົາເນາະ ພີ່ນ້ອງເອີຍ. ຕື່ນເຊົ້າມາກະໄດ້ຍິນສຽງນົກສຽງກາ ຢາມເບັດຢາມມອງ ມີຄວາມສຸກເນາະ ແບບທຳມະຊາດບ້ານເຮົາ ເຫັນບໍ່? ແມ່ນ້ຳລຳເຊ ສວຍສົດງົດງາມຢູ່ບ້ານນອກຄອກນາ. ມັນກະແຕກຕ່າງກັບຊີວິດໃນເມືອງເນາະ ໃນເມືອງກະແບບໜຶ່ງ ບ້ານນອກເຮົາກະມີຄວາມສຸກແບບໜຶ່ງ. ນີ້ພີ່ນ້ອງເອີຍ ນີ້ ເຫັນບໍ່ ຄັນໄດ້ຖືກກະມອງຮັດສາມ ເອີ ເຜີໂລດ ປາຈາດເນາະ. ອັນນີ້ກະສ່ຳມອງຮັດໂປ້ແລ້ວເນາະພີ່ນ້ອງ. ສູດປາໄລໄກ່ ປານ້ຳ ປາຈາດເນາະ. ສຳລັບຄລິບນີ້ກະໃຜເຫັນກະກົດໄລກົດແຊໃຫ້ແດ່ເດີ ໃຫ້ວິຖີຊີວິດບ່າວບ້ານນອກເດີ ທຳມະຊາດງາມໆ ຍາມເບັດຍາມເຊົ້າໆ ຈັ່ງຊີ້ເນາະ ຊອກຢູ່ຫາກິນ. ບາຍບາຍ.